ຮໂລ ສະບາຍດີທຸກຄົນເນາະ, ຕອນນີ້ອາໂນກຳລັງຊິເດີນທາງໄປລາວຕອນເຊົ້າ 5 ໂມງ, ໄປຮອດພຸ້ນກໍໜ້າຊິປະມານ 6 ໂມງ 7 ໂມງໜ້ອຍໜຶ່ງແຫຼະ. ຕອນເຊົ້າແຮງເມື່ອຍເດ້ ເມື່ອຍວ່າເນາະ, ແຕ່ກະອາໂນຈະໄປວຽກດ່ວນປະມານ 2 ມື້ ກໍຊິໄດ້ກັບມາພັດທະຍາຄືເກົ່າເນາະທຸກຄົນ. ກະສະໜາມບິນກໍຊິເປັນປະມານນີ້, ຮ້ານອາຫານ. ອາໂນຊິຖ່າຍວລັອກໃຫ້ທຸກຄົນເບິ່ງນີ້ແຫຼະ. ອັນນີ້ກໍຄືເປັນການເດີນທາງໄປລາວເນາະທຸກຄົນ, ກະໂຄດດີໃຈ ແຕ່ກະ ໄດ້ແຕ່ກະເປົາດຽວໄປເນາະ ເພາະອາໂນຈອງໄຟອີກປະມານ 4 ມື້ຈຶ່ງຊິກັບອີກເທື່ອໜຶ່ງເນາະ, ກໍເລີຍວ່າໄປວຽກກ່ອນ ແລ້ວກະຊິກັບມາພັດທະຍາ ແລ້ວກະຈຶ່ງຊິໄປອີກຮອບໜຶ່ງ. ໃຊ້ເວລາຂຶ້ນເຄື່ອງປະມານ 1 ຊົ່ວໂມງ ແລ້ວກະຊິຮອດລາວ. ແຕ່ກະອາໂນຢາກນອນແຮງ ບໍ່ໄດ້ນອນປານນີ້ ຕາ 5 ໂມງ 57 ໄປຮອດພຸ້ນກໍຊິປະມານ 7 ໂມງ 20 ກໍຊິໄດ້ນອນຢູ່ເຄື່ອງປະມານ 1 ຊົ່ວໂມງ. Why they have two? No idea. I just saw, like, on the ticket here, zone 3. Oh. So, but I have zone 2. Wait, you can. Yeah, this is the same. Same. Thank you. First time. I just, okay. Where are you from? I'm from Sweden. Oh, English. You from Norway. Where? Norway. Are you from Norway? Yeah. Jeg bor i Oslo. Ja, men då förstår du ändå lite. Ja, ja. Hi. Hello. Väldigt hyggligt. Ja. Vad heter du? Denise. Denise? Oh. Ja. Vad hyggligt. Hyggligt. Ja. Hur gammal är du? Hur gammal? Ja. 23. 23. Jag fyllde år för 2 dagar sedan. Ja. Jag är 20. Vad sa du? Jag är 20. 20? Ja. Vad är ditt namn då? Ano. Ano. Vilken föredrar du? Sa eller Ano? Ano. Ano. Okej. Så folk känner mig Ano. Ah. ຂອບຄຸນຄັບ. Ja, nej, alltså Kina, alltså jag vill så gärna åka till Kina. Men Kina också, det är, jag har sett video, ikke sant? Väldigt, väldigt stor och de har teknologi, taxi har ikke, folk kör, det är automatik, AI, sånt. Precis, ja. De har till och med börjat ha robotpoliser nu i Kina. Jag såg det häromdagen. Jag var så här, alltså Kina är så långt fram i framtiden. Jag förstår varför USA är så svartsjuka på dem. Ja. Så därför jag önskar att besöka, ja, se ut hur det är, sånt. Ja, nej, alltså, det är verkligen mitt drömland. Jag vill åka till Kina och typ göra, vad heter det, vara där också typ en hel månad för att se allting. Ja. Därför jag droppar skolan och prövar resa. Ah, så du hoppar av skolan? Ja. Ja, jag går kvar i skolan. Jag studerar på distans från Sverige. Så jag är en resande student. Oh. Så när du är färdig på skolan, ikke sant? Nej, jag studerar just nu. Snabbt. Så samtidigt som jag reser så pluggar jag. Oh. Så jag har liksom mina tentor typ så här på en strand ibland. Så du ska resa i Vientiane? Ja, ja. Så jag ska vara där, möta upp min kompis. För jag träffade en kompis i Nepal. Och vi såg att vår resa kommer se likadan ut i Laos, nej, Laos, Thailand, Kambodja. Oh. Så han har precis köpt en motorcykel. Så han frågade mig, han bara, "Vill du åka motorcykel med mig i Laos, Thailand, Kambodja?" Jag bara, "Ja, såklart." Vi ska åka motorcykel runt i länderna. Så hur länge du ska vara där? I Laos ska jag vara i 3 veckor. Thailand har jag inte helt bestämt det, kanske 3 veckor också. Sen Kambodja, försöka 3 veckor, men det ska vara ut i 2 veckor nu. Jag måste vara tillbaka i Sverige, eller Finland ska jag vara i 13 juni. För Sverige 16. Jag ska gå tillbaka till Thailand i april, så jag kommer tillbaka. Vad sa du? Ja, jag ska jobba där tillbaka och jag ska tillbaka till Thailand. Ja, så jag kommer tillbaka igen 22. Ska du fira Songkran i Thailand? Ska du fira Songkran i Thailand? Pattaya. Ah, jag ska fira i Bangkok. Jag köpte biljetter idag till vattenfestivalen. Oh, ja, jag har sett festivalen och kommer hit. Jag såg inte. Ja, vänta, jag ska visa. Ja, vi har, oj, bra, jag har wifi lite till. Hur länge du internet? Jag kan dela. Ja. ໂອເຄເນາະທຸກຄົນ ເຈີກັນຢູ່ລາວ ເພາະວ່າຕອນນີ້ ເມື່ອກີ້ຄືເຮົາເຈີໝູ່ໃໝ່ເນາະ ເພິ່ນມາແຕ່ສະວີເດັນ ເອື້ອຍເພິ່ນຊື່ເດນິສ ອາຍຸ 23 ປີເນາະທຸກຄົນ ກໍຄືລົມກັນຍາວເລີຍ ກໍບໍ່ໄດ້ຖ່າຍຫຍັງຫຼາຍ ມີແຕ່ວ່າຊິນັ່ງເຄື່ອງປະມານ 1 ຊົ່ວໂມງ ແລ້ວໄປຮອດລາວ ແລ້ວກໍຊິຖ່າຍໃຫ້ທຸກຄົນເບິ່ງອີກເທື່ອ. ເຄື່ອງ ເຫັນບໍ່ ເຄື່ອງ ຕື່ນເຕັ້ນແຮງຊິໄດ້ກັບລາວທຸກຄົນ ຕອນນີ້ເຄື່ອງກຳລັງຊິຂຶ້ນແລ້ວ ອາໂນນີ້ຄືຍັງບໍ່ໄດ້ນອນຕັ້ງແຕ່ຄືນເລີຍ ພໍດີໄປເບິ່ງຄອນເສີດແລ້ວ ແລ້ວກະມາຂຶ້ນເຄື່ອງເລີຍ ຄອນເສີດຍັງບໍ່ຈົບເລີຍ ແຕ່ວ່ານັ່ງແຕ່ພັດທະຍາມາດອນເມືອງນີ້ໃຊ້ເວລາເກືອບ 2 ຊົ່ວໂມງ ເມື່ອຍແຮງ. ໂອເຄເນາະ ເຈີກັນ see you ລາວ. ຕາຍແລ້ວ ບໍ່ໄດ້ກັບບ້ານມາ 3 ປີແລ້ວທຸກຄົນ ໂດນແລ້ວ ດຽວເປັນຈັ່ງໃດໄປເບິ່ງກັນ ຕື່ນເຕັ້ນ ຮອດແລ້ວທຸກຄົນ. ເກືອບຕາຍ ນອນກໍບໍ່ໄດ້ນອນ ຮອດລາວແລ້ວ. ໂອເຄເນາະທຸກຄົນ ເຮົາກໍໜ້າຈະເຂົ້າໄປເຊັກເບິ່ງ ຕມ ເບິ່ງວ່າຊິຜ່ານບໍ່. ຢ້ານຕິດ ຕມ ກັບນໍເວຄືເກົ່າ. ຮອດລາວແລ້ວ. ຕາຍແລ້ວ ເກືອບບໍ່ຜ່ານ ຕມ ເກືອບຕາຍ. ແຕ່ບໍ່ຮູ້ວ່າທາງອອກທາງໃດ. ສະບາຍດີ ສະບາຍດີ. ອ້າຍຢູ່ໃສ? ຮັລໂຫຼ ໄດ້ຍິນ. ຢູ່ແຖວໃດ? ນ້ອງຢູ່ທາງອອກນີ້. ແມ່ນ. ອໍ ໂອເຄ ເປັນລົດເກັງບໍ່ ຫຼືວ່າລົດ ໂອເຄ ໂອເຄ ໂອເຄ. ເຫັນບໍ່? ຍັງບໍ່ຮອດ. ຍັງບໍ່ຮອດຈັ່ງໃດ. ສະໜາມບິນງຽບແຮງ. ນ້ອງຍັງບໍ່ໄດ້ນອນປານນີ້. ໂອ້ໂຫ ນີ້ເຫັນຕົວນີ້ບໍ່? ມາອີກ ມາອີກ ຢູ່ຂ້າງໜ້າອ້າຍ. ໂອເຄ ໂອເຄ. ເກີດຫຼັງລົດຄັນສີດຳນີ້ເດ ຍ່າງມາທາງຫຼັງກໍໄດ້. ໂອເຄ ນ້ອງຍ່າງໄປທາງ. ເຫັນແລ້ວ ເຫັນແລ້ວ ເຫັນແລ້ວ. ຄັນນີ້ແມ່ນບໍ່? ຢູ່ທາງໜ້າກໍໄດ້. ໂອ້ ສະບາຍດີ. ໂອ້ ກວ່າຊິຮອດ. ໄປຊະກ່ອນນີ້. ຫາໂຮງແຮມກ່ອນ ຫາບ່ອນນອນກ່ອນເນາະ. ອ້າຍມາຮັບ. ໂອ້ ນ້ອງຖ່າຍຄລິບອັນຢູທູບ. ແຕ່ວ່າຄືງຽບແທ້ຕອນເຊົ້າ ບໍ່ມີຄົນເລີຍ. ປົກກະຕິວັນອາທິດເດ້. ອໍ ປົກກະຕິຄົນຢູ່ທີ່ນີ້ ວັນອາທິດເຂົາເຈົ້າໄປໃສ? ກະພັກ ວັນອາທິດກະສ່ວນຫຼາຍກະພັກໄປໄຮ່ໄປສວນ. ຄົນຢູ່ແຖວນີ້ກະ ແຕ່ວ່າກະສະອາດສະອ້ານເນາະ. ເຂົາຫາກະອະນາໄມແລ້ວ ມື້ກີ້. ອໍ ຄົນເຕັມຢູ່ມື້ກີ້ຕອນມາ. ອໍ ໂອ້ ດຽວນີ້ແມ່ນແບບອະນາໄມທຸກມື້ເລີຍແມ່ນບໍ່? ບໍ່ ແລ້ວແຕ່ໂອກາດ. ອັນນີ້ໜ້າຈະ ມີງານ ມີງານ ຫຼືວ່າອັນນັ້ນອີ່ຫຍັງນີ້ແຫຼະ. ອໍ ອັນນີ້ຄືລົດຫຍັງ? ລົດສີຟ້າ ລົດແທັກຊີ. ອໍ ມີຈັກສີດຽວນີ້? ມີສີເຫຼືອງ ສີຟ້າ. ໂຕແທັກຊີນີ້ເປັນລົດໄຟຟ້າ ອັນອີ່ຫຍັງເກາະ ຫວຽດນາມຫັ້ນແຫຼະ. ອໍ ເປີດໂຕຢູ່ລາວນີ້ປີໜຶ່ງແຫຼະ. ເປັນຈັ່ງໃດ? ຜົນຕອບຮັບດີຢູ່. ແທັກຊີລະບາດຢູ່ນີ້ຢູ່ລາວ ເພາະວ່າໄປໃສກໍເຫັນແທັກຊີ ມີທັງກອກກອກ ມີທັງກອກກອກ ອິນໄດເວີ ມີ ອັນນີ້ກໍຄືອີ່ຫຍັງລະ ລືມຊື່ມັນລະ. ມັນ ລົດໄຟຟ້າ ຄັນລົດສີຂຽວເຂົາຮູ້ຈັກໂລດ. ອໍ ຄ້າຍນີ້ລະດັງກວ່າໝູ່. ແປວ່າເຮົາສາມາດຈອງທຸກສິ່ງທຸກຢ່າງຜ່ານແອັບໝົດເລີຍແມ່ນບໍ່? ໃຊ່. ກໍຖືວ່າສະດວກສະບາຍເນາະ. ແມ່ນ ຄ້າຍໆ ມັນເລີ່ມສະບາຍຂຶ້ນແລ້ວ ສະບາຍກວ່າແຕ່ກ່ອນລະ. ກໍຄືໃຜບໍ່ມີລົດຢາກເດີນທາງໄກຈັ່ງຊີ້ຫັ້ນນະ ສົມມຸດຄືຈາກສະໜາມບິນໄປອັນນັ້ນ ແຕ່ບໍ່ຢາກໃຊ້ລົດແທັກຊີໃນສະໜາມບິນ ຢ້ານມັນແພງເນາະ. ເອີ້ນຜ່ານແອັບນີ້ໄດ້. ອໍ ແລ້ວມັນຊິບໍ່ຕັດໜ້າພວກທີ່ເຂົາເຈົ້າເຮັດຢູ່ຂ້າງໃນຫັ້ນບໍ່? ກະຖາມວ່າຕັດບໍ່ ກະຕັດ ແຕ່ເຮົາກໍບໍ່ໄດ້ເຂົ້າໄປຖ້າລູກຄ້າເລີຍ. ອໍ ແທັກຊີພວກນີ້ຈະບໍ່ສາມາດເຂົ້າໄປຖ້າລູກຄ້າໃນສະໜາມບິນໄດ້. ອໍ ຄືແບບຕ້ອງກົດຜ່ານແອັບເທົ່ານັ້ນເນາະ. ແມ່ນ ຕ້ອງກົດຜ່ານແອັບ ເຮົາຈະບໍ່ສາມາດເຂົ້າໄປຖ້າຢູ່ຄິວໄດ້. ໂອ້ ລຽບເນາະ. ສະອາດເດ້ແຖວນີ້ ສະອາດແຮງ ແບບ ໂອ້ ແບບແຕກຕ່າງຈາກແຕ່ເກົ່າເນາະ. ມັນເປັນພາກ ເປັນສວນຍ່າງຫຼິ້ນໝົດ. ແມ່ນ ເຂົາເຈົ້າຊິເຮັດເປັນສວນຍ່າງຫຼິ້ນ. ໂອ້ ແຕ່ເກົ່າມັນເປັນຫ້ອງການເກົ່າ. ໂອ້ ງາມ ງາມ ແບບແຕກຕ່າງແບບຫຼາຍແຮງ. ອັນນີ້ຮູ້ຈັກແລ້ວວ່າແມ່ນຫຍັງ? ຄືຫຍັງ? ບ່ອນທ່າລົດເມ. ອໍ ໂຕນີ້. ບ່ອນທ່າລົດເມ. ແມ່ນ ເຂົາເອີ້ນວ່າຫຍັງ ຊານຊາລາຫວາ? ອໍ ມັນກໍຊິມີເລນຂອງມັນເນາະ. ບ່ອນທີ່ທ່າລົດເມ ເພາະວ່າກຳລັງຈະເຮັດ ອໍ ລົດເມສາທາລະນະ. ໂອ້ ຄືບໍ່ໄປເຮັດໃສ່ຂອບເອົາຟີລໄດ້ນີ້? ບໍ່ຮູ້ຄືກັນ. ເອົາຟີລແບບຢືນຢູ່ກາງທາງທ່າລົດເມເລີຍແມ່ນບໍ່? ແມ່ນ ອາດຈະແບບຢືນຢູ່ກາງທາງ ແລ້ວກະຄັນລົດເມໄປທາງຊ້າຍ ທາງຂວາກໍໄດ້ ຈັ່ງຊີ້ຫັ້ນນະ. ແຕ່ວ່ານ້ອງວ່າມັນຕ້ອງມີເລນພິເສດສະເພາະລົດເມແລ່ນໄດ້ເທົ່ານັ້ນ. ແມ່ນ ມັນຈຶ່ງຊິສາມາດເຮັດໄດ້. ແຕ່ວ່າບໍ່ແນ່ໃຈວ່າເຂົາເຈົ້າຊິເຮັດເສັ້ນແບບນີ້ບໍ່ ຫຼືວ່າຕ້ອງເຮັດເປັນລັອກສະເພາະ ສະເພາະກໍຄືກັ້ນໃຫ້ລົດເມເຂົ້າຫັ້ນນະ. ແຕ່ວ່າມັນຕ້ອງ ລາວເຮົາມັນກໍຕ້ອງ ປະຊາຊົນຄົນທີ່ຂັບລົດກໍຕ້ອງເຂົ້າໃຈວ່າເລນນີ້ເປັນເລນລົດເມ ໄປບໍ່ໄດ້ ຕ້ອງຖືກປັບຫັ້ນນະ. ແມ່ນ ຄັນໄລ່ທັນອາດຈະຖືກປັບ ຄັນໄລ່ບໍ່ທັນນີ້ກໍບໍ່ແນ່ຄືກັນ. ແມ່ນ ເພາະຢູ່ຕ່າງປະເທດຫັ້ນນະ ມັນຊິມີເລນສະເພາະເລນລົດເມເດ້ ລົດປົກກະຕິນີ້ແລ່ນບໍ່ໄດ້ ຖ້າຫາກວ່າຢູ່ໃນເມືອງຫັ້ນນະ. ແຕ່ບໍ່ຮູ້ວ່າບ້ານເຮົາມັນຫຼາຍແບບ ຄືຫຼາຍປະເພດເນາະ ຄົນທີ່ຂັບລົດເຂົ້າມາໃນເມືອງແມ່ນບໍ່? ແມ່ນ. ບາງຄົນກໍມາແຕ່ນູ້ນແຕ່ນີ້ກໍບໍ່ຮູ້ ກໍ ອາດຈະບາງຄົນເນາະ ເຂົາອາດຈະບໍ່ຮູ້ ກໍເລີຍເຂົ້າໄປ ແຕ່ບາງຄົນອາດຈະຮູ້ ແຕ່ກໍຍັງເຂົ້າໄປ. ອັນນີ້ມັນມີຄົນສອງປະເພດ. ແມ່ນໆໆ. ຕຶກທີ່ໃຫຍ່ທີ່ສຸດໃນປະເທດລາວ. ອໍ ຕຶກທີ່ສູງທີ່ສຸດໃນປະເທດລາວ. ເຂົາເອີ້ນຕຶກອີ່ຫຍັງ? ແຕ່ກ່ອນເຂົາໃຊ້ຊື່ວ່າລາຊະວົງພລາຊາ. ແຕ່ຕອນນີ້ປ່ຽນເປັນວັນດ້າວິສຕ້າ. ວັນດ້າວິສຕ້າ. ຂອງປະເທດໃດ? ຕອນນີ້ກະທຶນມາຈາກຈີນຫັ້ນແຫຼະ. ອໍ ທຶນການສຳປະທານຂອງຈີນຫັ້ນແຫຼະ. ມີຈັກຊັ້ນຕຶກນີ້? 30 ປາຍບໍ່ ຫຼື 40 ວະ. ໂອ້ ສູງສຸດແລ້ວເນາະ. ບໍ່ແນ່ໃຈ. ແຕ່ວ່າກະຕໍ່ໄປນ້ອງກໍຄິດວ່າໜ້າຊິມີມາເລື້ອຍໆແຫຼະ. ແມ່ນ. ເຂົາເຈົ້າກໍມີໂຄງການຢູ່ໃກ້ໆແຖວນີ້ອີກຕິ ອັນທີ່ສ້າງຕຶກ. ຮູ້ສຶກວ່າຍັງບໍ່ເຫັນນະ. ຕຶກຈະສູງກໍມີແຕ່ເຂດນີ້ກັບເຂດບຶງທາດຫຼວງ. ອໍ ທີ່ວ່າຕຶກສູງ. ຕຶກນີ້ຕິບໍ່ ທີ່ເຂົາເຈົ້າມາກິນເຂົ້າຫັ້ນນະ ແບບ ຂຶ້ນໄປຮູ້ສຶກວ່າລາຄາຂຶ້ນ ສະເພາະຂຶ້ນເນາະ ກໍຄືຄົນລະ 100 ຫຼຽນ ຕໍ່ຄົນ. ແມ່ນ. ແລ້ວກໍມີອັນ ອາດຈະແຖມເຂົ້າ ອາດຈະໄດ້ເຂົ້າແບບອັນນັ້ນໜຶ່ງຫັ້ນນະ. ນີ້ໄດ໋. ແມ່ນໆ. ເບິ່ງທາງໜ້າມັນຈັ່ງໜ້ອຍ. ເອີຍ ຄ່າຂຶ້ນ 100 ໜຶ່ງຕໍ່ຄົນໜຶ່ງ. ແມ່ນ 100 ໜຶ່ງຕໍ່ຄົນ. 100 ໂດລາແມ່ນບໍ່? ແມ່ນ. ປາ ນີ້ ລາຊະວົງວັນດ້າວິສຕ້າ. ນີ້ເນາະທຸກຄົນ ເຮົາກະຈະມາກິນເຂົ້າປຸ້ນ ອ້າຍເພິ່ນພາມາ. ເຮົາຊິໄປກິນເຂົ້າປຸ້ນແຈ່ວຂີງໄດ໋ ມາຮອດແລ້ວ ນ້ຳກໍບໍ່ອາບ ນອນກໍບໍ່ໄດ້ນອນ ຊິມາກິນເຂົ້າປຸ້ນແຈ່ວຂີງ. ໂອ້ຍ ບາດນີ້ລົດໄອ້ແຊນເພິ່ນນຳໜ້າໄປລະ. ມັນແຄບເນາະທາງ. ແຄບ ລົດຄັນນີ້ຕ້ອງມາຈອດອັນເຂົ້ານີ້. ໄປ ມີການດີຂະໜາດ ຈອດທະນາ. ຮອດລະ ຮອດແລ້ວ. ແຊບບໍ່ຮ້ານນີ້? ຄືງຽບແທ້? ມັນຍັງເຊົ້າ ສ່ວນຫຼາຍຕອນສວຍເຂົາໄປ. ອໍ ຕອນສວຍ ຮ້ານທີ່ລະ ອັນນີ້ເລີ່ມສວຍແລ້ວ. ຮັບອອເດີນະ. ອັນນີ້ເນາະ ກໍຄືຮ້ານເຂົ້າປຸ້ນແຈ່ວຂີງ ແບບມີຕູບຫຼາຍແຮງ ກະນັ່ງກິນໄດ້ ຜູ້ໃດມີຜູ້ສາວກໍພາຜູ້ສາວມານັ່ງກິນໄດ້ເນາະ. ຈະຢ່າເອົາກັນຢູ່ນີ້ນະ. ໂອ້ ຄັກເດ້ນີ້. ນັ່ງໆໆ ມານັ່ງໆໆ. ບໍລິການໂຄດດີເນາະ. ບໍລິການທຸກລະດັບປະທັບໃຈ. ແຕ່ໄປ ຖ້າຈະໄປໂລເຊ ບໍລິການແຮງດີກວ່ານີ້. ນີ້ ເບຍເຈົ້າກໍຊິບໍ່ໄດ້ ແລ້ວຊິກິນບໍ່ຕຳບັກຫຸ່ງ. ໂອເຄເນາະທຸກຄົນ ເຂົ້າປຸ້ນກໍມາເປັນທີ່ຮຽບຮ້ອຍແລ້ວ ກໍຊິມີ ອັນນີ້ຄືເປັນເຂົ້າປຸ້ນ ແລ້ວກໍຊິມີຜັກແບບ ໂອ້ຍ ນີ້ໆໆ ປາ ສຸດຍອດເລີຍ. ອັນນີ້ຄືອີ່ຫຍັງ? ນ້ຳຊື່ໆບໍ່? ນ້ຳໃສ່ນີ້ເດ້ ນ້ຳໃສ່ແຈ່ວຂີງ. ອໍ ເຂົ້າໜຽວໃດ໋ ມາຮອດລາວໄດ້ກິນເຂົ້າໜຽວ ຮ້ອນໆ ນີ້ ເອົາເນາະ ມາກິນກັນເລີຍ. ກ້ອງເລີຍ. ໂອເຄ. ລືມປາແດກນະ ໂອ້ຍ ລືມປາແດກເດີທຸກຄົນເດີ. ວ້າວ ສຸດຍອດເລີຍ. ຫອມ ຫອມ ຫອມ. ແຕ່ວ່າ ອ້າຍວ່າລົດຊາດບໍ່ສູ້ເຂົ້າປຽກແຊບໄດ້ປານໃດເດ້. ໄດ້ ຖືກຕ້ອງ ຖືກຕ້ອງ. ໂອເຄ ພວກເຮົາກິນກ່ອນ ກິນກັນ. ອັບເດດເປັນໄລຍະ. ບໍ່ ຖ່າຍຕັ້ງໄວ້ແລ້ວນະ ແບບລົງຈັກ 24 ຊົ່ວໂມງຄືຊຽນຫຼັງເນາະ. ບາງເທື່ອເຮົາມີຊັອດເດັດ ມີໝູ່ຂ້າເດ້. ໄວ້ຕັດໄວ້ເດ້. ວ່າຢູ່ນຳກັນມີໝູ່ຂ້າຕະຫຼອດ. ໂອເຄບໍ່? ເຄັມ. ຄືວ່າຊິເວົ້າວ່າບູດ ຄືອ້າຍມັກເວົ້າ. ໃສ່ນ້ຳຊຸບຕື່ມ ມັນເຄັມ. ແຊບຄັບ ພໍດີ. ໂອ້ ມັນເຂົ້າກັນເວີຍ ປາ ປາໄກ່ເຂົ້າກັນເບິດເດ້. ໂອ້ຍ ຂໍກິນຫົວເລີຍ. ບໍ່ໄດ້ກິນຫົວໄກ່ມາ 7 ປີແລ້ວ. ຄົນບໍ່ມີໄກ່ ເນາະ. ມີ ແຕ່ເຂົາຈະບໍ່ຂາຍແບບຫົວ ຂາຍແບບ ແມ່ນ ເຄື່ອງນອກເຄື່ອງໃນອີ່ຫຍັງເນາະ. ເຄື່ອງໃນກໍຍາກເລີຍ.